ບາຍດີຕອນຄ່ຳເດີພີ່ນ້ອງເດີ. ແມ່ສາວຜູ້ໄທກັບເອື້ອຍກໍພາກັນເອົາຂຸດຄອກມາເຊີພີ່ນ້ອງ ມາເຊີຄຸມແຕງໂມທີ່ຂຸດໄວ້ກ່ອນຫັ້ນເດ້ ແຕ່ຍັງບໍ່ມີເວລາ ຍັງບໍ່ມີເວລາປູກພີ່ນ້ອງ ມີແຕ່ວ່າເອົາຝຸ່ນມາເຊີຊື່ໆ ເອົາຝຸ່ນມາເຊີໄວ້ພີ່ນ້ອງ ຝຸ່ນຄອກ ຫຼືວ່າຝຸ່ນຂີ້ໂງ່ຫັ້ນແຫຼະພີ່ນ້ອງເອີຍ. ສາວຜູ້ໄທເຊີໄປແລ້ວ ວັກທາງພຸ້ນ ແຈະທາງສາວຜູ້ໄທເຊີມາ ມີຄຸມໜຶ່ງເດີ ເອົາເຊີກ່ອນກໍໄດ້ ມີຄຸມໜຶ່ງ ແຕ່ເຊີໜ້ອຍໜຶ່ງເດີ ຮຸບເຊີອີກໄດ໋ ຄຸມນ້ອຍໆ ຄຸມໜຶ່ງລະ ເຊີ ນີ້ພີ່ນ້ອງ ເອົາຝຸ່ນເຊີສອງກອບພີ່ນ້ອງ ນີ້ ເອົາຝຸ່ນເຊີໄວ້ຊື່ພີ່ນ້ອງ ຄັນນັ້ນກໍຄັນມີເວລາກໍປູກໄວ້ເລີຍກໍດີພີ່ນ້ອງ ແຕ່ວ່າອັນນີ້ຍັງບໍ່ມີເວລາ ຍັງກ່ຽວເຂົ້າກໍຍັງບໍ່ແລ້ວເດ້ ອັນນັ້ນກ່ອນ ກ່ຽວເຂົ້າຍັງບໍ່ແລ້ວ. ແຕ່ລະຄຸມ ແຕ່ລະຄຸມ ເຊີເບິດເລີຍພີ່ນ້ອງ. ທາງແຈນີ້ຍັງບໍ່ທັນໄດ້ເຊີເດ້ເຮີ້ຍ ເຕັງເຊີບໍ່ເປັນວັກອັນນັ້ນນະ ນີ້. ນີ້ ຕົວນີ້ກໍເຊີອີກໜຶ່ງ ຂຸດກໍຍັງບໍ່ແລ້ວພີ່ນ້ອງເດ້ ຍັງເຫຼືອອີກໄຮ່ນັ້ນ ເຫຼືອໜຶ່ງ ສອງ ສາມໄຮ່ພີ່ນ້ອງ ຍັງບໍ່ມີເວລາຂຸດ ອ້າຍເຄີຍເພິ່ນຂຸດເທີ ຍັງບໍ່ມີເວລານັ້ນເທີ ຍັງເອົາຝຸ່ນເຊີແຄ່ນີ້ແຫຼະ ຍັງບໍ່ທັນໄດ້ເຊີເດ້ ເອົາເຊີແລ້ວກໍອັນນັ້ນ ເອົາເຊີວົນໄປເລີຍເດ້ ບໍ່ໄດ້ເຊີໄປເລ່ນໄປເລີຍເດ້ ບໍ່ລົງເນາະ ເຊີທາງນັ້ນເຊີເບິດເລີຍເດ້. ນີ້ພີ່ນ້ອງ ນີ້ເລີຍອັນນັ້ນ ເຊີທາງນັ້ນເຊີເບິດລະ ບໍ່ນີ້ເຊີນີ້ ເຊີບ່ອນບລັອກນັ້ນແລ້ວກໍແລ້ວ. ພໍຢູ່ດອກບໍ່? ວ່າຊິເອົາເຊີ ທຳອິດສາວຜູ້ໄທວ່າຊິເອົາເຊີອີກພີ່ນ້ອງ ເອົາລໍ້ທີສອງມາ ແຕ່ວ່າຄັນສາວຜູ້ໄທເອົາເຊີກໍບໍ່ມີມືກ້ອງຖ່າຍເທີ ກໍເລີຍວ່າ ສາວຜູ້ໄທເອົາເຊີເລີຍພີ່ນ້ອງເອີຍ. ເຊີບໍ່ເລີຍທາງນັ້ນນະ ນີ້ ຝຸ່ນກໍເອົາມາໃສ່ ເອົາແຕ່ ມາແຕ່ບ່ອນຄອກພຸ້ນແຫຼະພີ່ນ້ອງເດ້ ຫຼັງໜຶ່ງ ຫຼັງທີສອງນີ້ແຫຼະ ຜຸໂງ່ໃສ່ຫັ້ນ ແລ້ວກໍເອົາຂີ້ແກບມາເຊີ ແລ້ວກໍອັນນັ້ນເລີຍ ຕົກລົງຂຸມ ຕົກລົງຂຸມ ເດ້ເລີຍ ໃຫ້ອັນນັ້ນແຈະນີ້. ໄປ ດຽວຊິເອົາໄປແລ້ວບັດ ຫົດຜັກຕໍ່ຄຸນພີນ ເອົາໄປຄຸມແຕງໂມເດ້ ເຮັດວິທີນີ້ແມ່ນປະຢັດພີ່ນ້ອງ ປະຢັດນ້ຳ ຄືບາງອັນບ່ອນເຂົາເຈົ້າກໍເຮັດເປັນຄັນຄູ ເຮັດເປັນຫຍັງຫັ້ນແຫຼະ ແຕ່ວ່າຢູ່ເຮືອນສາວຜູ້ໄທປູກເປັນວິທີນີ້ ເພາະວ່າປະຢັດນ້ຳໃນວິທີນີ້ ເພາະວ່າຫົດໃສ່ນີ້ແລ້ວກໍໃຫ້ມັນຊຸ່ມເລີຍເດ້ພີ່ນ້ອງເດ້ ຫົດໃສ່ແລ້ວກໍໃຫ້ມັນຊຸ່ມເລີຍ. ຄັນເຮັດແບບວິທີອັນເຂົາເຈົ້າ ບາງເຂົາເຈົ້າກໍເຮັດເປັນຄັນຄູຂຶ້ນນະພີ່ນ້ອງ ເຮັດເປັນຄັນຄູຂຶ້ນໄປ ໂຕນັ້ນຫັ້ນ ເຂົາເຈົ້າມີນ້ຳພຽງພໍ ເຂົາເຈົ້າມີນ້ຳຫຼາຍຫັ້ນນະ ແຕ່ວ່າຄືສາວຜູ້ໄທພັດ ເຮືອນສາວຜູ້ໄທພັດມີແຕ່ໜອງສະໜອງດຽວປູກກະນະ ເວລາຢ້ານແບບວ່ານ້ຳມັນກໍບໍ່ຄຸ້ມນະພີ່ນ້ອງ ຢ້ານນ້ຳມັນບໍ່ຄຸ້ມບໍ່ຫຍັງຫັ້ນນະ ກໍເລີຍວ່າເຮັດວິທີນີ້ ເພາະວ່າມັນປະຢັດນ້ຳໄດ້ດີເດ້ວິທີນີ້ນະ ເພາະເຮົາຫົດແລ້ວ ແລ້ວເອົາຝຸ່ນເຊີກ່ອນ ມື້ນີ້ນະ ມື້ໜ້າລະຊິອັນນັ້ນ ທຳມະດາມັນເອົາຝຸ່ນເຊີແລ້ວກໍເອົາປຸຍໃສ່ ແລ້ວກໍປູ ປູກເລີຍກໍໄດ້ພີ່ນ້ອງ. ແຕ່ວ່າອັນນີ້ຍັງບໍ່ທັນກຽມພ້ອມອີ່ຫຍັງ ເຂົ້າກໍຍັງກ່ຽວບໍ່ແລ້ວພີ່ນ້ອງ ກໍເລີຍວ່າໃຫ້ພີ່ນ້ອງເບິ່ງແຕ່ເອົາຝຸ່ນເຊີ ກໍເລີຍວ່າໃຫ້ພີ່ນ້ອງເບິ່ງເອົາວິທີເອົາຝຸ່ນເຊີກ່ອນພີ່ນ້ອງເອີຍ. ແລ້ວມື້ໜ້າລະຊິເອົາອັນປຸ໋ຍມາເຊີ ແລ້ວກໍປູກເລີຍບາດນີ້ນະ. ຊິມາອັບເດດຕໍ່ໄປວິທີປູກຫັ້ນນະ. ແຕ່ວັນນີ້ກໍຄືວ່າແລ້ວ ກໍບໍ່ມີເວລາ ສາວຜູ້ໄທກໍກ່ຽວເຂົ້າ ມື້ວານນີ້ກໍກ່ຽວເຂົ້າກໍຫາກໍແລ້ວ ກ່ຽວເຂົ້າໄຮ່ນາຕົວລຸ່ມພຸ້ນແຫຼະ. ນີ້ເຮັດໂຮກໍຍັງບໍ່ໄດ້ເຮັດພີ່ນ້ອງເອີຍ ມີແຕ່ຂຸດຫຼັກໄວ້ຊື່ແຫຼະ ໂຮກໍຍັງບໍ່ທັນໄດ້ເຮັດ ຍັງບໍ່ທັນໄດ້ມັດຊ້ຳ ຂຸດຫຼັກໄວ້ຊື່ໆ ຍັງບໍ່ທັນໄດ້ມັດໂຮຊ້ຳ ຍັງບໍ່ມີເວລາ ຄືວ່າແຫຼະ ກ່ຽວເຂົ້າກໍຍັງບໍ່ແລ້ວ ຄືພີ່ນ້ອງຮູ້ນຳກັນຫັ້ນແຫຼະພີ່ນ້ອງເອີຍ. ນີ້ເອົາອັນນັ້ນເຊີກ່ອນ ເອົາຝຸ່ນອັນນີ້ເຊີກ່ອນນີ້ນະ ນີ້ ເອົາຝຸ່ນເຊີແລ້ວ ແລ້ວກໍອັນນັ້ນພີ່ນ້ອງເອີຍ. ດຽວຊິອັບເດດໃຫ້ພີ່ນ້ອງເບິ່ງອີກເດີພີ່ນ້ອງເດີ ວ່າອັນເອົາພີເລີເຊີອີກຫັ້ນນະ. ຫຼັງຈາກເອົາເຊີແລ້ວກໍ ໂອ້ ປູກກໍເປັນນັ້ນໄປລະພີ່ນ້ອງເອີຍ. ດຽວຊິໃຫ້ພີ່ນ້ອງເບິ່ງນີ້ເດີພີ່ນ້ອງເດີ. ຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເປັນກຳລັງໃຈໃຫ້ສາວຜູ້ໄທແດ່ເດີພີ່ນ້ອງເດີ. ຜູ້ໃດອັນນັ້ນກໍຄອມເມັນມາອັນນັ້ນນຳສາວຜູ້ໄທແດ່. ສາວຜູ້ໄທກໍຍ່າງເລາະເບິ່ງອັນນັ້ນເດ້ ຄຸມນີ້ແຫຼະ ເຊີບໍ່ຫຼາຍ ສາວຜູ້ໄທເອົາເຊີນີ້ ຊິໄດ້ເອົາເຊີມື້ອີກແລ້ວພີ່ນ້ອງເອີຍ ຄຸມນີ້ນະ. ນີ້ຄຸມນີ້ແຫຼະ ແມ່ນແຫຼະ. ໄປກໍເດີພີ່ນ້ອງເດີ ແລ້ວຄລິບໜ້າເຮັດແຕງໂມກໍໄດ້ຊິອັນນັ້ນໃຫ້ເບິ່ງອີກພີ່ນ້ອງ. ຄັນມີເວລາກໍຊິອັບຄລິບອັນນັ້ນແຕງໂມໃຫ້ເບິ່ງອີກເດີພີ່ນ້ອງເດີ. ສຳລັບຄລິບນີ້ກໍສາວຜູ້ໄທກໍໄປກ່ອນ ເພາະວ່າຄ່ຳແຫຼະ ຕອນນີ້ກໍຈັກຈັກໂມງ ກໍຊິເມືອໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ຄົວກິນກໍພີ່ນ້ອງເອີຍ ຄ່ຳມືດແລ້ວ. ຄັນມີເວລາກະ ຄັນຮອດຂັ້ນຕອນປູກແລ້ວກະຊິເອົາໃຫ້ເບິ່ງເດີພີ່ນ້ອງເດີ. ແລ້ວຊິໄດ້ອັນອະທິບາຍຕໍ່ໄປອີກພີ່ນ້ອງ ວ່າເຮັດຈັ່ງໃດຈັ່ງໃດຕໍ່ໄປເດີພີ່ນ້ອງ. ສາວຜູ້ໄທໄປກ່ອນເດີພີ່ນ້ອງເດີ. ເບິ່ງພີ່ນ້ອງ ຝຸ່ນຄອກ ຝຸ່ນຂີ້ໂງ່ມາຮອດລະ ມາຮອດບ່ອນຜູກໂງ່ລະພີ່ນ້ອງເອີຍ. ແລະບ່ອນຜູກໂງ່ໄວ້ພີ່ນ້ອງເອີຍ. ເອົາຝຸ່ນຕົວນີ້ແຫຼະພີ່ນ້ອງ ເອົາຂີ້ໂງ່ແລ້ວກໍປົນກັບຂີ້ແກບພີ່ນ້ອງ. ເອົາຂີ້ໂງ່ປົນກັບຂີ້ແກບແລ້ວໄປໃສ່ຝຸ່ນໄວ້ຖ້າ. ເບິ່ງໄກ່ກະ ເບິ່ງບັນຍາກາດ ເຂົາກ່ຽວເຂົ້າກັນແລ້ວໝົດແລ້ວ ສ່ວນຫຼາຍກໍແລ້ວໝົດແລ້ວ ເປັນທາງທົ່ງນີ້ພີ່ນ້ອງເອີຍ. ຍັງແຕ່ສ່ວນໜ້ອຍດອກ ແຕ່ວ່າສາວຜູ້ໄທຊິໄປກ່ຽວນາດົງ ກ່ຽວຊ່ອຍເອີຍ ສາວຜູ້ໄທນີ້. ສຳລັບສາວຜູ້ໄທກ່ຽວແລ້ວ ຍັງເຫຼືອແຕ່ຫົນຂຶ້ນມາແລ້ວກໍປັ້ນພີ່ນ້ອງເອີຍ. ເພາະວ່າໄຮ່ມັນມີແຕ່ໄຮ່ດຽວ ໄຮ່ນ້ອຍໄຮ່ດຽວໜຶ່ງນະ. ບາດນີ້ຊິນັ້ນ ມື້ນີ້ລະຊິໄປກ່ຽວຊ່ອຍເອື້ອຍສາວຜູ້ໄທບາດນີ້ນະ. ເອື້ອຍສາວຜູ້ໄທຍັງອີກທົ່ງໜຶ່ງນີ້ ຍັງບໍ່ທັນແລ້ວເດ້. ຄັນບໍ່ມື້ອື່ນກໍມື້ຮືບໍ ໄປກ່ຽວສາວຜູ້ໄທກະບໍ່ມີເວລາວ່າງຊ່ວງນີ້ກໍພີ່ນ້ອງເອີຍ ວົນໆກ່ຽວເຂົ້າ. ເອົາ ມື້ນີ້ສາວຜູ້ໄທໄປແທ້ເດ້ພີ່ນ້ອງ ວ່າຊິປິດແລ້ວ ວ່າໃຫ້ພີ່ນ້ອງອັນເບິ່ງບ່ອນເອົາຝຸ່ນພີ່ນ້ອງ. ວ່າຊິປິດແລ້ວໃຫ້ພີ່ນ້ອງເບິ່ງນຳກັນ ບ່ອນເອົາຝຸ່ນຂີ້ໂງ່ເບິດແລ້ວນີ້ນະ ເຫັນບໍ່? ແລ້ວກໍເອົາຂີ້ແກບມາເຊີພີ່ນ້ອງເອີຍ. ເອົາໄປກໍເດີພີ່ນ້ອງເດີ ມື້ນີ້ນັ້ນກ່ອນ ແຕ່ງຢູ່ຄົວກິນກ່ອນ ເມືອເຮືອນພຸ້ນແຫຼະ. ນີ້ກໍຍັງຢູ່ນາຢູ່ພີ່ນ້ອງເອີຍ. ເອົາໄປກ່ອນ.